ຫຼຽວໄປນຶກວ່າແມ່ຄ້າຂາຍທຸລຽນ ກວັກເອີ້ນຊື້ທຸລຽນ ທີ່ຈິງຢູ່ໃສໄດ້ ໝູ່ເຮົານີ້ເອງ. ຕອນຂີ່ລົດມາຄືວ່າຄົນລະຄົນກັບຕອນນີ້ວະ. ອາໄສວິຊາແປງຮ່າງ. ມື້ນີ້ສອງຄົນເຮົາຟິວໆອອກມາຫຼິ້ນນຳກັນອີກລະ ມື້ທີສອງ. ຄິດຮອດກັນແຮງ ອຸດສ່າວ່າບໍ່ເຫັນກັນດົນ ຫາກະເຫັນກັນມື້ວານ. ຟິວໆສອງຄົນເຮົາມື້ນີ້ກະນັດກັນອອກມາກິນເຂົ້າ ແລ້ວກະຊິພານາງໄປເລາະບ່ອນທີ່ນາງບໍ່ເຄີຍໄປ. ແຕ່ວ່ານ້ຳອ້ອຍອັນໃສ່ໃບເຕີຍອັນນີ້ແຊບໆ. ຈົນລືມບອກວ່າມານັ່ງກິນນີ້ມານັ່ງກິນອີ່ຫຍັງ. ມື້ນີ້ນາງພາເຮົາມາກິນໝີ່ເປັດ. ເປົ້າໝາຍເຮົາມາກິນໝີ່ເປັດ ແຕ່ເມນູອື່ນນີ້ແອດເຂົ້າມາຕາມຫຼັງ. ອັນນີ້ກໍຄືຂະໜາດຈານຂອງແຕ່ລະຈານ. ຈານໜຶ່ງນີ້ກໍຄືກິນໄດ້ສອງສາມຄົນ ແຕ່ເຮົາກິນສອງຄົນສາມຈານ. ເອີ ເລີດ. ຖ້າເບິ່ງຊຸມຕາໃຫຍ່ກ່ອນທ້ອງນີ້ເດີ. ກະແນວຄົນຫິວສອງຄົນມາສັ່ງນຳກັນ. ພວກນາງບໍ່ພາກັນກິນເຂົ້າໄດ໋ ມື້ຄືນນີ້ນາງຕື່ນມາແລ້ວພວກນາງຫິວຈົນສັ່ນ. ກວ່າຊິພາກັນອອກມາເຈີກັນໄດ້ນີ້ກໍປາໄປ 11 12 ໂມງ. ຕອນຫິວມັນກໍຕາໃຫຍ່ກ່ອນທ້ອງແຫຼະ ເຫັນອີ່ຫຍັງເປັນຕາແຊບກໍກົດກະສັ່ງໄປເບິດທຸກອັນທຸກແນວ. ແຕ່ວ່າເມນູເປັດຮ້ານນີ້ກໍຄືເລີດແຮງ. ລົດຊາດອາຫານຂອງຮ້ານນີ້ກໍຄືຖືກປາກແຮງ. ຟີລກິນຢູ່ລາວ ກິນຢູ່ບ້ານເຮົາເລີຍ. ເດ້ ເຫັນບໍ່ ຂ້ອຍຍົກຈານນີ້ບໍ່ປ່ອຍບໍ່ວາງເລີຍນະ. ເລີ່ມຈາກນີ້ກໍຄືເຄື່ອງສະຕາດຕິດເລີຍ. ກິນແບບບໍ່ມີໃຜສົນໃຜແລ້ວໄດ໋ບາດນີ້ນະ. ແນວຫິວເຂົ້າຈົນຕາລາຍເລີຍເນາະ. ພາກັນເລັ່ງເຄື່ອງກິນແລ້ວໄດ໋. ກິນໄປໄດ້ໜ້ອຍໜຶ່ງກໍເລີ່ມພາກັນສະລໍ ບໍ່ແມ່ນຫຍັງໄດ໋ ອີ່ມ. ຈາກທີ່ວ່າຍາດກັນກິນ ຫຼັງໆກໍເລີ່ມແບ່ງກັນກິນລະ. ແລ້ວຫຼັງຈາກນັ້ນກໍຄືນັ່ງຊຶ້ງເບິ່ງອາຫານໄປດົນເຕີບ. ພັກຈັກໜ້ອຍໜຶ່ງ ເຮົາສອງຄົນກໍພາກັນອອກຈາກຮ້ານ ລັດລົດກຽມພານາງໄປຖະໜົນລົດໄຟ. ໄອ້ເຮົາມາບ່ອນນີ້ນີ້ກໍຫຼາຍເທື່ອລະ ແຕ່ວ່າມາເທື່ອໃດນີ້ຮ້ານແຕ່ລະຮ້ານເຂົາເຈົ້າກໍປ່ຽນໄປຕະຫຼອດ. ແຕ່ວ່າສຳລັບນ້ອງນາງສາວໝູ່ເຮົານີ້ຍັງບໍ່ເຄີຍມາຈັກເທື່ອ. ເຮົາວ່າເຮົາບໍ່ຄ່ອຍໄປເລາະໃສ ຍັງບໍ່ເຫັນອີກຫຼາຍບ່ອນ. ໝູ່ເຮົາແຮ່ງບໍ່ເຫັນບ່ອນໃດເລີຍ. ຂະໜາດວ່າບ່ອນນີ້ນີ້ຢູ່ໃກ້ໂຮງຮຽນນາງ ນາງກໍຍັງບໍ່ເຄີຍມາຈັກເທື່ອ. ມາເທື່ອໃດເຮົາກໍຕ້ອງໄດ້ຖ່າຍຮູບເຊັກອິນກັບລາງລົດໄຟ. ແຕ່ວ່າກວ່າຈະໄດ້ຮູບໜຶ່ງນີ້ກໍບໍ່ແມ່ນງ່າຍເດີ. ຕໍ່ສູ້ກັບນັກທ່ອງທ່ຽວບໍ່ພໍ ຍັງມາຕໍ່ສູ້ກັບພະນັກງານຢູ່ຮ້ານອີກ ທ່ຽວຍ່າງອອກຍ່າງເຂົ້າກ້ອງເຮົານີ້ບໍ່ແມ່ນງ່າຍເດ້. ກໍບໍ່ແມ່ນຕັ້ງເວົ້າ ຖ່າຍໄປຖ່າຍມາກຳລັງຊິໄດ້ຊັອດເດັດຊັອດງາມ ກໍມີຫຼາຍຄົນຢາກເຂົ້າກ້ອງນຳເຮົາ. ແຕ່ວ່າຈຸລຸງເພິ່ນນີ້ກໍໜ້າຮັກດີ. ມາລາງລົດໄຟກໍຕ້ອງໄດ້ເຈີລົດໄຟ ແປັບໆກໍຮອດໂມງລົດໄຟມາ. ລົດໄຟກຳລັງຈະມາ. ເລກອອກ. ເຮີ້ຍມຶງ ມັນມີນ້ຳທີ່ເປັນຄຸກ ປຽກ. ນີ້ແຫຼະຊິກເນເຈີລາງລົດໄຟ. ແລ້ວຫຼັງຈາກທີ່ລົດຜ່ານໄປ ຊາວຕ່າງຊາດເຂົາເຈົ້າຈະມາເກັບເອົາຝາເບຍເກັບໄວ້ເປັນທີ່ລະນຶກ. ເຮົາຍັງບໍ່ເຄີຍໄດ້ຈັກຝາ. ມັນວ່າຂ້ອຍຕຸ້ຍ. ກູຖ່າຍໃຫ້ມຶງເປັນພັນ ມຶງມັກຮູບດຽວ. ມຶງເບິ່ງ. ຄຽດຫວາ? ຄຽດໄດ້ມີສອງຄົນ. ຄຽດ ກູບໍ່ງໍກໍໄດ້ດີເອງ.